ສະບາຍດີທ່ານຜູ້ຊົມທຸກທ່ານເນາະ, ມື້ນີ້ກໍມາພົບກັບຂ້າພະເຈົ້າ ກໍລະກັນ ໄຊຍະບານ ເປັນມື້ສຸດທ້າຍເນາະ ສຳລັບທຣິບທ່ອງທ່ຽວອີສານເໜືອ ແລະ ຕອນນີ້ເຮົາກໍເດີນທາງມາຮອດຈັງຫວັດມຸກດາຫານ ແລະ ຢູ່ທີ່ວັດປ່າມະນຸລົມ ແລະ ເຮົາກໍຍັງໄດ້ເຊີນເນາະ ແຂກພິເສດ ຫຼືວ່າຕົວແທນປຸ໋ຍເກົ່າເສນນາໂນ ທີ່ວ່າເດີນທາງມາທ່ອງທ່ຽວກັບເຮົາໃນຄັ້ງນີ້ເນາະ ແລະ ຂ້າພະເຈົ້າກໍຊິມາສອບຖາມຄວາມຮູ້ສຶກຂອງເພິ່ນເນາະ ທີ່ວ່າເດີນທາງມາກັບເຮົາຄັ້ງນີ້ເນາະ ມີຄວາມຮູ້ສຶກປະທັບໃຈຫຍັງແດ່ເນາະ. ສະບາຍດີແມ່ ແນະນຳຊື່ແດ່ເນາະ. ນີ້ກໍໄດ້ ເລີຍແມ່ ແມ່ປຸ້ນ ຢູ່ບ້ານຕາແຕງ ເມືອງຕາແຕງ ແຂວງເຊກອງເນາະ. ໄດ້ມາທ່ຽວນຳບໍລິສັດປັດຈະໂກເຮົານີ້ກະຍ້ອນຊື້ກາເຟ ແລ້ວກະປຸ໋ຍ. ໃຜສົນໃຈທີ່ວ່າຢາກມາຫຼິ້ນມາທ່ຽວນຳກະຕິດຕໍ່ຫາແມ່ໄດ້ຢູ່ທີ່ຕາແຕງເນາະ. ຖ້າແມ່ນໃນການມາທ່ຽວຄັ້ງນີ້ ຈຸດໃດທີ່ແມ່ແບບວ່າປະທັບໃຈ ແລ້ວກໍຕື່ນເຕັ້ນທີ່ສຸດແມ່? ມາທ່ຽວຄັ້ງນີ້ເນາະ ແມ່ນໆ ປະທັບໃຈທີ່ສຸດກະສິ່ງທີ່ບໍ່ເຄີຍເຫັນເນາະ ອີ່ຫຍັງກະໄດ້ເຫັນເນາະ ຊິງຊ້າອີ່ຫຍັງທີ່ວ່າບໍ່ທັນໄດ້ເຄີຍຂີ່ກະໄດ້ຂີ່ ບາດນີ້ບ່ອນທີ່ບໍ່ເຄີຍໄດ້ໄປເຫັນໄປພໍ້ຈັກເທື່ອກະໄດ້ໄປເຫັນໄປພໍ້ທຸກສິ່ງທຸກແນວ ມີຄວາມປະທັບໃຈຫຼາຍ ດີໃຈຫຼາຍ ຈັ່ງໃດເນາະ. ເອົາ ຊ່ວງທ້າຍເນາະ ຢາກໃຫ້ແມ່ຝາກເນາະ ຝາກສຳລັບຜູ້ໃດທີ່ຢາກມາທ່ຽວຄືແມ່ເນາະ ປະຊາຊົນທົ່ວໄປທີ່ວ່າເຮັດສວນກາເຟຈັ່ງຊີ້ເນາະ ເຂົາຢາກມີໂອກາດເນາະ ເຫັນໂອກາດຄືແມ່ມາທ່ຽວ ເຮົາຕ້ອງເຮັດແນວໃດແມ່? ໃຜສົນໃຈທີ່ວ່າຢາກມາທ່ຽວມາຊົມຄືແມ່ເນາະ ແລ້ວກະມີແຕ່ວ່າຊື້ກາເຟກະໄດ້ໄປທ່ຽວແລ້ວ ຫຼືວ່າຊື້ປຸ໋ຍເຮົາກະໄດ້ໄປທ່ຽວ ທີ່ວ່າຊື້ປຸ໋ຍໄປໃສ່ສວນໄປໃສ່ຫຍັງກະໄດ້ມາທ່ຽວສະບາຍ ກາເຟມີປຸ໋ຍເຮົາທັງເດັດ. ໂອເຄ ຊ່ວງທ້າຍໃຫ້ແມ່ຢ້ຳຕື່ມເນາະ ຢູ່ບ້ານໃດກໍແມ່? ຢູ່ບ້ານທ່າແຕງ ເມືອງທ່າແຕງ ແຂວງເຊກອງເນາະ. ຢູ່ບ້ານທ່າແຕງ ເມືອງທ່າແຕງ ແຂວງເຊກອງເນາະ. ສຳລັບຜູ້ໃດຢາກມາທ່ຽວນຳ ມາທ່ຽວນຳເນາະ ສາມາດຕິດຕໍ່ຫາແມ່ໄດ້ ເບີໂທບໍ່? ໂອເຄ ຂອບໃຈຫຼາຍໆແມ່.